ເລີຍຫາຈຸດພິກັດເຮືອນເພິ່ນບໍ່ຖືກ ກໍເລີຍຕາມມາໝ່ອງເພິ່ນເຮັດວຽກມື້ນີ້ເນາະ. ເລີກຈັກໂມງເພິ່ນເລີກນີ້? 6 ໂມງ. 6 ໂມງແລງ. ເຂົ້າຈັກໂມງ? 8 ໂມງເຄິ່ງ. ອໍ ຕອນທ່ຽງກໍພັກທ່ຽງ. ພັກທ່ຽງ 8 ໂມງເຄິ່ງເຂົ້າ ແລ້ວກໍພັກທ່ຽງ ແລ້ວ 6 ໂມງແລງເນາະ. ແລະພໍດີນ້ອງເຫັນບໍ່ຮອດລ້ານວິວເນາະ ແລະເອື້ອຍໂຕນົກເພິ່ນມາມອບດິນບລັອກໃຫ້ 500 ກ້ອນ. ໂອ້ ສາວເດັ່ນເພິ່ນວ່າຄັນຮອດລ້ານວິວແລ້ວຊິມອບດິນບລັອກໃຫ້ຮອດ 500 ກ້ອນ ແຕ່ບໍ່ຮອດ. ແຕ່ກໍນ້ອງຕັ້ງໃຈ ແບບຄວາມຈິງກໍບໍ່ໄດ້ຢາກສາວເດັ່ນອີ່ຫຍັງຫຼາຍດອກ ແຕ່ແບບຢາກໃຫ້ລາວມີເປົ້າໝາຍ ແລ້ວກໍຕັ້ງໃຈແບບນີ້ຫັ້ນນະ ກໍເລີຍວ່າໃຫ້ເປັນໂບນັດເພິ່ນ. ໂອ້ ໂດຍໆໆເນາະ. ໂອ້ ດີເດ້ ໄດ້ອັນເຈົ້າຂອງຮ້ານໃຈດີໄປຊີ້ ຕ້ອງຕັ້ງໃຈເຮັດວຽກເດີ. ເອົາ ມື້ນີ້ກໍອ້າຍບໍ່ໄດ້ມາຫຍັງພີ່ນ້ອງເອີຍເນາະ ມາເປັນສະພານບຸນໃຫ້ທາງອ້າຍໃຈດີເພິ່ນເນາະ. ເພິ່ນກໍຢູ່ພຸ້ນແຫຼະ ຢູ່ທາງສະຫະລັດອາເມລິກາ ຢູ່ວ່າຕ່າງປະເທດພຸ້ນພີ່ນ້ອງເອີຍ. ເພິ່ນຕິດຕາມນ້ອງອັນແປ້ງເນາະ ແລ້ວກະເພິ່ນຄິດສົງສານອີ່ດູເພິ່ນວ່າເນາະ ເຫັນນ້ອງເພິ່ນແລ້ວ ຊີວິດນ້ອງເພິ່ນແບບສົງສານແຮງເພິ່ນວ່າພີ່ນ້ອງເອີຍ. ເພິ່ນກໍເລີຍຢາກຕໍ່ຍອດນຳມື້ນີ້ເນາະ. ເພິ່ນຢາກ ແມ່ນ ເພິ່ນຢາກສົມທົບ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໂດຍ ເພິ່ນມາອຸປະຖຳຄ້ຳຊູ ເພິ່ນມາມອບເງິນຊ່ວຍເຫຼືອ ໂດຍ ມາເປັນສະພານບຸນ ສະພານບຸນໃຫ້ ອ້າຍໃຈດີເພິ່ນບໍ່ປະສົງອອກນາມ ພີ່ນ້ອງ ຢູ່ຝັ່ງຕ່າງປະເທດເນາະ. ເພິ່ນສົມທົບງົບເຮັດເຮືອນນ້ອງເພິ່ນເຂົ້າມາອີກເນາະ 1 ລ້ານກັບ 2 ແສນກີບເດີ. ເນາະ ໂດຍ ພຸ້ນແຫຼະເນາະ ຝາກກັນຂອບມຸກຂອບໃຈອ້າຍໃຈດີເພິ່ນເດີເນາະ. ເພິ່ນ ຂອບໃຈຫຼາຍເດີ ຜູ້ທີ່ວ່າສົ່ງເງິນມາໃຫ້ນ້ອງແປ້ງ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ ມີໂຊກມີລາບ ລ່ຳລວຍ ລ່ຳລວຍເດີ. ໂດຍ ຂໍໃຫ້ອ້າຍສຸຂະພາບແຂງແຮງຫຼາຍໆເດີ. ໂດຍ.